ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ຍິນດີຕ້ອນຮັບພີ່ຕ້ອນຮັບນ້ອງເຂົ້າສູ່ບັນຍາກາດຊ່ອງຢູທູບຮັກລາວແຊນແນວ. ມື້ນີ້ສະເໜີເມນູຕຳໝາກແຕງ ໜຶ້ງປາ, ຜັກແກ້ມກະຊິມີໝາກແຂ້ງ ແລ້ວກໍແປບ ແລ້ວກໍໜຶ້ງມັນ ຜັກມັນສະດາງ ແລ້ວກໍໝາກຟັກເນາະ ໝາກແຕງແດ່ ແລ້ວກໍກ້ວຍ. ມາ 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 ກິນເຂົ້າເຊົ້ານຳກັນພີ່ນ້ອງ ກ່ອນໄປການ. ເຂົ້າໜຽວຮ້ອນໆ ລຸກໜຶ້ງແຕ່ເຊົ້າພຸ້ນ. ອ່ະ ກິນ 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 ປາບວງນີ້. ສະບາຍດີຕິ ສະບາຍດີນີ້ຕິເຈົ້າ. ສະບາຍດີພີ່ນ້ອງປ້ອງປາຍ. ກິນ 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 ກິນ. ຕອນນີ້ເນາະ ໜຶ້ງປາໃໝ່ໆ ພີ່ນ້ອງ ຍາມເຊົ້າ. ເອົາຖ້ວຍມາໃສ່ຈານເປົ່າ. ອັນນີ້ເດ້ ຂ້າງຫຼັງ. ປາເກືອເຂົາເອີຍ. ຈ້າ ກັບຕຳໝາກແຕງໃໝ່ໆ. ມາ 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 ເຂົ້ານຳກັນ. ກັບເບົາເຂົ້າ ສົກຊິນ້ຳລາຍເຮີຍເນາະ. ເອົາບໍ່ເນາະ. ບ່າວຂາວມັນມີເບີເຈົ້າຢູ່ບໍ່ວະ? ມັກກະມີພີ່ນ້ອງ. ເອົາບໍ່? ບໍ່ມີ. ບໍ່ມີ ມັນຄືກ່ອງໃໝ່ກະ. ກິນບໍ່ກິນ. ຕຳໝາກແຕງ. ມະເຂືອພວງ ບາງບ່ອນນີ້. ບາງບ່ອນກໍເອີ້ນໝາກແຂ້ງ ແຕ່ພາສາໄທເພິ່ນຊິເອີ້ນມະເຂືອພວງ. ຍຳມາເດີ ບໍ່ເອົາກ່ອນ ຍຳມາ. ກິນຈານຍາມເຊົ້າພີ່ນ້ອງເອີຍ. ແຊບພີ່ນ້ອງ. ເຜັດໄດ້ໃຈ. ອາຫານບ້ານເຮົາກໍແບບນີ້ລະ ກິນງ່າຍ ຢູ່ງ່າຍ. ເຜັດກິນໜັກເກີນ. ຈອກເດີ. ຄົນລາວເຮົາກິນງ່າຍຢູ່ງ່າຍເດ້ພີ່ນ້ອງ ບໍ່ມີຫຍັງກິນເຂົ້າ ຕຳແຈ່ວ ບາຍກັບເຂົ້າໜຽວຮ້ອນໆ. ບໍ່ ຖອກກິນອັນນີ້ເດີ ເດີ. ເອົາ ເຢັນຫວານ. ແຊບເດີພີ່ນ້ອງ. ໝາກແປບກໍມີ. ກໍບໍ່ບັກໃຫຍ່ຄືງາມ. ໜຶ້ງປາເກືອບໄປຄືນນີ້. ຜັດບໍ່? ເຜັດໄດ້ໃຈເລີຍຕົວະ. ຈີດຈາດໜ້ອຍໜຶ່ງ. ເອົາຈີກມາໃຫ້ຂ້ອຍແດ່ຕິຕອນໜຶ່ງ. ເອົາເນາະ. ຂ້ອຍຢາກໄດ້ເປັນຕອນຂາວໆ ຄືກັນ. ວ່າເຄັມຢາກສົດຢູ່ ແຕ່ວ່າແສບກະເພາະ ກິນເຜັດແຮງບໍ່ໄດ້. ພີ່ນ້ອງຄັນເຂົ້າເບິ່ງຄລິບບ່າວເຂັມ ຢ່າລືມກົດໄລ ກົດແຊເດີພີ່ນ້ອງເດີ ເພື່ອເປັນກຳລັງແຮງໃຈໃນການເຮັດຄລິບຕໍ່ໄປ. ໜຶ່ງໄລເທົ່າກັບໜຶ່ງກຳລັງໃຈໃນການສ້າງສັນຜົນງານຕໍ່ໄປ. ພີ່ນ້ອງຢາກໃຫ້ບ່າວເຂັມກິນຫຍັງ ຄອມເມັນມາໃຕ້ຄລິບຢູ່ດ້ານລ່າງ ບ່າວເຂັມຊິໄປເຮັດມາ ແລ້ວກະກິນໃຫ້ພີ່ນ້ອງເບິ່ງ. ຢາກສົດຫຼາຍໆຢູ່ ແຕ່ແສບທ້ອງ. ເຜັດແຮງ. ແປບ. ກິນແມ່ລູກ. ເຜັດ. ເຜັດກໍບໍ່ຈັບຈິ ກິນແຕ່ປາ. ໂອ້ຍ ຂ້ອຍຍັງວ່າເອົາຕອນຂາວໆ ໂອ້ຍ ອີກ. ກິນ. ແຊບແຮງພີ່ນ້ອງປ້ອງປາຍ. ພໍ່ໃຫ້ແມວມັນກິນແດ່. ກິນແລ້ວຈັ່ງຫາຍນະ. ໄປໃສລະ? ເອົາ ເອົາ ໂອ້ຍ ເຈົ້າຈັບເຮັດຫຍັງນະ? ໝໍ ຈັບຕັ້ງເຮັດຫຍັງນະ? ໝໍ. ອີ່ມບໍ່? ແຊບພີ່ນ້ອງເອີຍ. ເກືອບໄປມື້ຄືນນີ້. ຕອນວ່າເຂັມເກີດການມາ ກິນເຂົ້າແລ້ວກໍຊິໄປການຄືກັນ. ບັດຂ້ອຍໄປໂຮງຮຽນ. ລູກຊາຍຮຽນຫ້ອງ ປ.ໃດລະ? ປ.2. ປ.2. ຈັກປີແລ້ວປີນີ້? 6 ປີປາຍ. ໄດ້ 6 ປີປາຍແລ້ວ. ຍັງລູກ ຈັກໜ້ອຍຈຶ່ງກິນ. ບໍ່ ກະເປົາກີ້ເນາະ. ແຊບ. ກິນໂລດເຈົ້າ. ຂອບຄຸນເຂົາຫຼາຍໆ. ປະເພນີຄົນສ່ວນຫຼາຍເນາະ ທີ່ວ່າອາຫານຕອນເຊົ້າແບບນີ້ ຖືວ່າເປັນອາຫານສຳຄັນ ປະເພນີລາວເຮົາ. ອາຫານເຊົ້າ ອາຫານແລງ ສ່ວນຫຼາຍກໍແມ່ນອາຫານແລງເດ້ພີ່ນ້ອງ ເພາະວ່າຄອບຄົວສ່ວນຫຼາຍນີ້ຊິໄດ້ຢູ່ກິນເຂົ້າພ້ອມກັນຕອນແລງ ເພາະວ່າເລີກການເລີກງານມາ ກໍຄືຕອນເຊົ້ານີ້ ບາງຄົນກໍຕ້ອງເຮັດງານແຕ່ເຊົ້າ ເຮັດວຽກແຕ່ເຊົ້າ. ກິນຂອງຫວານລົງໃສ່ກ້ວຍໜຶ່ງ. Very good. ແຊບ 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 ແຊບ.